ເມືອງປະທຸມພອນ ສະຫຼຸບຄວາມເສຍຫາຍຈາກໄພພິບັດໃນປີ 2025 ມູນຄ່າ 5 ຕື້ກວ່າກີບ. ວັນທີ 14 ພຶດສະພານີ້, ເມືອງປະທຸມພອນໄດ້ຈັດກອງປະຊຸມສະຫຼຸບວຽກງານຄຸ້ມຄອງໄພພິບັດປະຈຳປີ 2025 ແລະ ກຳນົດທິດທາງແຜນການປະຈຳປີ 2026 ຢູ່ທີ່ສະໂມສອນຂອງເມືອງ ໂດຍການເຂົ້າຮ່ວມຂອງທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ມີບັນດາຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ມີກອງເລຂາ, ມີປະທານຄະນະປົກຄອງຫ້າຕາແສງ, ຕະຫຼອດຮອດບັນດາປະທານບ້ານເຂົ້າຮ່ວມ. ໃນພິທີ, ທ່ານນາງ ປະທຸມມາ ແກ້ວມະນີ ໄດ້ກ່າວເນັ້ນວ່າ ວຽກງານຄຸ້ມຄອງໄພພິບັດເປັນວຽກງານທີ່ສຳຄັນ ທີ່ຄະນະພັກ, ຄະນະນຳແຕ່ລະຂັ້ນໄດ້ເອົາໃຈໃສ່ຊີ້ນຳ ແລະ ຕິດຕາມຢ່າງໃກ້ຊິດ. ເນື່ອງຈາກໃນໄລຍະທີ່ຜ່ານມາ, ສະພາບອາກາດ ແລະ ພາວະການປ່ຽນແປງທາງທຳມະຊາດ ໄດ້ສົ່ງຜົນໃຫ້ເກີດໄພນ້ຳຖ້ວມ, ໄພແຫ້ງແລ້ງ, ອັກຄີໄພ, ລົມພາຍຸ ແລະ ສັດຕູພືດລະບາດຢູ່ຫຼາຍພື້ນທີ່. ແຕ່ດ້ວຍການປະສານງານ ແລະ ການແກ້ໄຂຢ່າງທັນການຈາກຂັ້ນສູນກາງ, ແຂວງ, ເມືອງ ແລະ ບ້ານ ຈຶ່ງສາມາດບັນເທົາຜົນກະທົບໄດ້ໃນລະດັບໜຶ່ງ. ກອງປະຊຸມຄັ້ງນີ້ຍັງເປັນໂອກາດໃຫ້ບັນດາທຸກພາກສ່ວນໄດ້ເຂົ້າຮ່ວມກັນທົບທວນ, ຖອດຖອນບົດຮຽນ ແລະ ແກ້ໄຂຂໍ້ຄົງຄ້າງ ເພື່ອຍົກລະດັບວຽກງານຄຸ້ມຄອງໄພພິບັດໃຫ້ມີປະສິດທິພາບດີຂຶ້ນຢ່າງຕໍ່ເນື່ອງ. ໃນໂອກາດດຽວກັນ, ທ່ານ ໄພທູນ ສີໂຍທາ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ຂຶ້ນຜ່ານບົດສະຫຼຸບການດຳເນີນງານປະຈຳປີ 2025 ໂດຍໃຫ້ຮູ້ວ່າ ໃນໄລຍະ 1 ປີທີ່ຜ່ານມາ, ເມືອງປະທຸມພອນໄດ້ເກີດໄພພິບັດທັງໝົດ 11 ຄັ້ງ, ປະກອບມີອັກຄີໄພສີ່ຄັ້ງ, ນ້ຳຖ້ວມສາມຄັ້ງ ແລະ ລົມພາຍຸພັດສີ່ຄັ້ງ, ເຊິ່ງໄດ້ສົ່ງຜົນກະທົບຕໍ່ຊີວິດ, ຊັບສິນ ແລະ ການຜະລິດຂອງປະຊາຊົນໃນຫຼາຍພື້ນທີ່. ມີໄພນ້ຳຖ້ວມໄດ້ສົ່ງຜົນກະທົບສີ່ຕາແສງ, 22 ບ້ານ, 406 ຄອບຄົວ, ມີປະຊາຊົນໄດ້ຮັບຜົນກະທົບ 2,316 ຄົນ. ພ້ອມນັ້ນຍັງສົ່ງຜົນໃຫ້ເນື້ອທີ່ນາຖືກນ້ຳຖ້ວມກວ່າ 423 ເຮັກຕາ, ເສຍຫາຍ 128 ເຮັກຕາ, ຄິດເປັນມູນຄ່າກວ່າ 3.1 ຕື້ກີບ. ນອກຈາກນີ້ຍັງມີສວນມັນຕົ້ນ, ເສັ້ນທາງ ແລະ ພື້ນຖານອື່ນໆທີ່ຖືກຜົນກະທົບຢ່າງໜັກ. ມີອັກຄີໄພເກີດຂຶ້ນໃນສີ່ບ້ານ, ມີເຮືອນຖືກໄຟໄໝ້ຫ້າຫຼັງ, ສ້າງຄວາມເສຍຫາຍກວ່າ 841 ລ້ານກີບ. ມີລົມພາຍຸໄດ້ສ້າງຄວາມເສຍຫາຍໃຫ້ເຮືອນປະຊາຊົນ, ປ້ຳນ້ຳມັນໃນບ້ານພອງເພາະ, ລວມມູນຄ່າຄວາມເສຍຫາຍຫຼາຍກວ່າ 174 ລ້ານກີບ. ສະຫຼຸບແລ້ວ, ໄພພິບັດໃນປີ 2025 ໄດ້ສ້າງຄວາມເສຍຫາຍເປັນມູນຄ່າທັງໝົດຫຼາຍກວ່າ 5 ຕື້ກີບ. ຈາກນັ້ນ, ກອງປະຊຸມຍັງໄດ້ຮັບຟັງ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ຄະນະຄຸ້ມຄອງກອງທຶນໄພພິບັດປະຈຳປີ 2026 ຕື່ມອີກ, ພ້ອມທັງໄດ້ມີການປະກອບຄຳເຫັນ, ການແລກປ່ຽນບົດຮຽນ ແລະ ສະເໜີແນວທາງເພື່ອຍົກລະດັບວຽກງານຄຸ້ມຄອງໄພພິບັດໃຫ້ມີຄວາມພ້ອມ ແລະ ຮັບມືໄດ້ຢ່າງທັນເວລາໃນອະນາຄົດ.